ງານດອງກະມາຂາຍຂະໜົມໄດ້ເນາະພີ່ນ້ອງເນາະ. ປ້າຈ້ອຍນີ້ບໍ່ພາດງານໃດກໍໄດ້. ນ້ອງອາລິສາກໍມາຂາຍຂະໜົມໃຫ້ປ້າເພິ່ນນຳ ມື້ນີ້ກໍໄດ້. ສະບາຍດີລູກ ສະບາຍດີ. ປ້າຈ້ອຍໃຫ້ແມ່ນ້ອງອາລິສາມາຂາຍຊ່ວຍພີ່ນ້ອງເອີຍ. ສະບາຍດີ. ໂອ້ ນ້ອງພອຍພີ່ນ້ອງ ນ້ອງພອຍມາ. ກອດຄໍກ່ອນ ກອດຄໍດຽວສາກ່ອນ ກອດຄໍດຽວສາກ່ອນ. ເອົາ ເຈົ້າບ່າວຫອມແກ້ມເຈົ້າສາວກໍດີ. ໜຶ່ງ ສອງ ສາມ. ຫອມໄວແທ້ໂດຍ. ເອົາ ຜູ້ຊົມໄປເດີ. ເອົາ ບັດນີ້ເຈົ້າສາວຫອມແກ້ມເຈົ້າບ່າວ ໄປກອດຄໍແມ່ເຈົ້າສາວ. ກອດຄໍເຈົ້າບ່າວແມ່. ອາຍ ຢ່າອາຍ ຢ່າອາຍ ເປັນອາຍແລ້ວບໍ່ໄດ້ລູກໄດ້ຫຼານເດີ. ສະຕິ ຫອມ ໜຶ່ງ ສອງ ສາມ. ມື້ນີ້ມີງານອີກແລ້ວ. ຈະໄປເລີຍ ຈະໄປອີກລະ ບອກລຸງເຮັງເລີຍ. ຢູ່ເຮືອນລາວຫັ້ນນະ. ໂອເຄ ໂທຫາລາວບໍ່ໄດ້ບໍ່? ບໍ່ໄດ້. ວັນນີ້ມີງານແຕ່ເດິກພີ່ນ້ອງເອີຍ ເຄື່ອງສຽງລຸງຕ້ອມອອກງານແຕ່ເຊົ້າເລີຍ. ງານກະຢູ່ບ້ານນາດີເຮົານີ້ລະ ແຕ່ວ່າຕ້ອງໄປຕິດຕັ້ງຕູ້ແຕ່ເດິກໆເລີຍ. ວ່າຍັງບໍ່ໄດ້ແຈ້ງເລີຍພີ່ນ້ອງເອີຍ ຍັງບໍ່ໄດ້ແຈ້ງເລີຍ. ທີມງານເຮົາອອກງານແຕ່ເຊົ້າຮະ ຖືໂຄມໃຜໂຄມມັນ. ໂອ້ ລົດຈົນແໜ້ນແອບເນາະ. ໄປ ເຂີນນາດີຍ່າງເອົາພີ່ນ້ອງເອີຍ. ທັກທາຍສະບາຍດີພີ່ນ້ອງ ສະບາຍດີໃນຕອນເຊົ້າໆ ພີ່ນ້ອງເອີຍ. ຕອນນີ້ກໍມາຮອດເຮືອນງານດອງແລ້ວເນາະ ກຳລັງລ້ຽວລົດໄຖຢູ່ ທີມງານເຮົາ ກຳລັງຫາບ່ອນຕັ້ງຕູ້ພີ່ນ້ອງເອີຍ. ບັນຍາກາດພາຍໃນງານພີ່ນ້ອງ ທີມງານຕື່ນແຕ່ເຊົ້າຂະໜາດເລີຍ ຊາວບ້ານພາກັນມາຊ່ວຍ ຍໍແຕ່ຕື່ນແຕ່ເຊົ້າພີ່ນ້ອງ ເຂົາເຈົ້າຍັງບໍ່ໄດ້ນອນເລີຍ ເພື່ອທີ່ຈະເຮັດຢູ່ເຮັດກິນ ຖ້າແຂກຜູ້ມີກຽດມາເນາະ. ໄມ່ນອນເລີຍບໍ່ນີ້? ຫຶ? ອໍ ຫາກະຕື່ນວ່າຊັ້ນ. ແມ່ 1 ໂມງ. ໂອ້ ຄົນດຸເນາະ ສາວວັນນະດີຄົນດຸ. ຊາວບ້ານນະດີຕື່ນເຊົ້າໄດ ເນາະ ມີແຕ່ຄົນດຸໆ ຊາວບ້ານນະດີເຮົານີ້. ໂອ້ ກຳລັງປອກແຄຣອດຢູ່ເນາະພີ່ນ້ອງ. ທັນ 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 ໄປໃສບໍ່ທັນ ແຂກເພິ່ນມາພຸ້ນນະ ຜູ້ຊາຍພຸ້ນ. ອໍ ທາງນັ້ນ ຮະ ໂດຍ ໂດຍ ໄປເບິ່ງເພິ່ນກ່ອນພີ່ນ້ອງ. ຕັ້ງຢູ່ນີ້ບໍ່? ປິ່ນໄປທາງໂຮງຮຽນບໍ່? ປິ່ນໄປທາງ ໄປທາງໂຮງຮຽນ ກໍຈະເຂົ້າໂຮງຮຽນເນາະ. ນີ້ກໍນີ້ແຫຼະ ມີແຕ່ເກັບພື້ນນີ້ແຫຼະ ອອກ ຕໍ່ເສຍນີ້ກໍໄດ້. ດຽວພີ່ນ້ອງເຮົາມາຕັ້ງຕູ້ກ່ອນບາດນີ້. ມາຂົນຟືນລະ ມາຂົນຟືນ ເອີ້ນສາວໆມາຂົນຟືນກ່ອນພີ່ນ້ອງເອີຍ. ບາດນີ້ໄດ້ເວລາໃຊ້ງານເພິ່ນລະ. ໂອ້ ນ້ອງຈັນກໍມາໄດ້. ເກັບຟືນອອກເພື່ອທີ່ຈະຕັ້ງຕູ້ຢູ່ນີ້ເນາະ. ໂອ້ຍ ຄໍຍັງແຫບຢູ່ເຮົາ. ຮະ? ນອນ ນອນ. ບໍ່ມີຍອດບ່ອນ ລົດຊິປະພີ່ນ້ອງ. ຕະກີ້ຄິດວ່າຊິປະເທິງລົດເລີຍຕູ້ ແຕ່ວ່າບໍ່ມີບ່ອນຈອດລົດ ພື້ນທີ່ມັນແຄບ ກໍເລີຍຈຳເປັນຕ້ອງໄດ້ຕັ້ງລົງບ່ອນດິນ. ເຮົາມີໄມ້ຮອງຢູ່ບໍ່? ຮອງຕູ້ ໄມ້ຮອງຕູ້. ໃຫ້ເກັບຊອຍບໍ່ນີ້ນະ? ເກັບເລີຍບໍ່? ເກງໃຈນະ. ໂອ້ຍ ຊັກ ຄົນລະເລັກລະນ້ອຍ. ເອົາຊັ້ນ ມາປ່ຽນສະຖານທີ່ອີກແລ້ວພີ່ນ້ອງເອີຍ ຍັບມາໝ່ອງນີ້ ຍັບມາໝ່ອງນີ້. ຕົວະໃຫ້ເຂົາເຈົ້າຂົນຟືນໄປຊື່ໆ. ຍັບລົດ ຍັບລົດ. ເຫັນຮຸ່ງຈະມ່ວນບໍ່ພວກອີຊ່າ. ເຫັນ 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 ເຫັນຈ້າ ເຫັນຈ້າ. ອັນໃດ ພໍ່ລຸງເຈົ້າ ຖ່າຍພໍ່ລຸງເຈົ້າແດ່ຫັ້ນ. ໃສ ໃສ. ໂອ້ ເຈົ້າພາບເນາະ ຊິເວົ້າແນວໃດ ຕ້ອງໄດ້ຖ່າຍຢູ່ແລ້ວ ເຈົ້າພາບ. ນີ້ ເຈົ້າພາບບໍ່ໄດ້ນອນເລີຍພີ່ນ້ອງເອີຍ ກຽມງານ. ກິນກາເຟໝົດຈັກຊອງ ຈັ່ງບໍ່ຫຼັບນີ້? ຊອງດຽວ ຊອງດຽວກໍບໍ່ຫຼັບ. ເຕັມຮ້ອຍສົມຄວນ. ອໍ ເກັ່ງແທ້ລາວ. ເຂົາບໍ່ໄດ້ເອົາບໍ່ໄມ້ຍາວໄປນະ? ໂອ້ ຕິ ຕິເນາະ ແມ່ນບໍ່? ເອົາໄດ້ ບາງທີເມົາເດ້ ຍາວໄປເຕະສະດຸດລົ້ມເລີຍ. ຕັ້ງໃສ່ແອມ ແອມນະ ຕາວ່າບ່ອນໃດມັນຮົມມາແລ້ວ ແຖວໃດເຂົາເຈົ້າຕັ້ງອັນນັ້ນນີ້. ແຕ່ທີ່ເດ້ ນີ້ກໍໄດ້ລະວ່າ ວິດທີດຽວນະນີ້ ຕັ້ງຢູ່ນີ້ແລ້ວກໍນັ່ງຢູ່ນີ້ແລ້ວກໍເປີດເນາະ. ເອົາອັນແຊ່ນ້ຳກ່ອນອອກກ່ອນ. ຮະ? ອໍ ດຽວຊິອັນນັ້ນກ່ອນຊະເບິ່ງ. ວາງແອມກ່ອນ. ເອົາ ກ່ອນອື່ນເອົາພຽງເຫຼັກຕັ້ງມັນມານີ້. ເອົາລັງເບຍກໍໄດ້ ລັງເບຍກໍໄດ້ ລັງເບຍສອງອັນກໍໄດ້ລະ. ເອົາຕັ້ງມັນຄືເກົ່ານະ ເອົາມາແລ້ວບໍ່ເຫຼັກ ຕັ້ງມັນວະ. ໜ້າຈະຮົມຢູ່ຕິ. ມີໂຮງນຳເຂົາຫັ້ນ ແດງກັນອາບດອງເຜົາໄປຈະໄດ້. ນີ້ທາງໄປທາງມາບໍ່? ບໍ່ ບໍ່ ບໍ່. ໄປອາບຢູ່ເຮືອນ ມີໄຜ. ນີ້ວາງໄວ້ນະ. ເອົານີ້ຫາປາກ ຍອກສອງເສັ້ນພຸ້ນ. ນີ້ເດ້ ໂອ້ ນະ ເອົາມາດຶງຢູ່ເທິງຢູ່ລຸ່ມນະ. ຄືບໍ່ຊອດເຊືອກນີ້ເຂົ້າໄປໄວ້ກ່ອນ. ຍໍ ຍໍຕູ້ ຍໍຕູ້ ຟັງເລີຍກໍໄດ້ ກ່ອນເຂົ້າມາປຸງເຈົ້າ. ເອົາເສັ້ນລຸ່ມ ເສັ້ນລຸ່ມຢູ່ເທິງ ເສັ້ນລຸ່ມຢູ່ ວາງອັນນີ້. ໃຫ້ຄົນບໍ່ເປັນ ອັນ ຕໍ່ຕູ້ມາຕັ້ງຕູ້. ດຽວໆ ປິ່ນໂຕນີ້ໄປທາງພຸ້ນ ເປີດຢູ່ພຸ້ນ ເປີດຢູ່ພຸ້ນ ເພາະວ່າເຮົານັ່ງຕັ້ງຫັ້ນເດ້. ຮະ ປິ່ນໜ້າເຂົ້າຫາແຂກແນະ. ບໍ່ຢາກ ມັນດຽວແຂກຊິອາຍ ເວລາເຂົາຈະຟ້ອນເຮົາເບິ່ງ. ຫັ້ນໃດ ຕອນນີ້ກໍເປັນບັນຍາກາດແຈ້ງແລ້ວພີ່ນ້ອງເອີຍ. ໄປຕໍ່ ຍັງເລີຍ ມີແຕ່ຕິດຕັ້ງໄວ້. ເຮົາຢ້ານໄຟ ປະເມຍມັນ. ຢ່າຕາຍປະເມຍວ່າ ບໍ່ເປັນຕໍ່ໄຟພີ່ນ້ອງເອີຍ. ແຕ່ວ່າຕິດຕັ້ງຕູ້ໄວ້ເປັນທີ່ຮຽບຮ້ອຍແລ້ວ. ຫຼັງຈາກພາກັນອີຫຼ້າມອີເຫຼືອກັບເຄື່ອງສຽງພີ່ນ້ອງ ຕັ້ງແຕ່ເຊົ້າ ກະຕອນນີ້ກະຕໍ່ໄຟແລ້ວເປັນທີ່ຮຽບຮ້ອຍ ກຳລັງລອງເຄື່ອງສຽງ. ທີມງານນີ້ກະກຳລັງຕັ້ງເຕັນຢູ່ ກຳລັງເລີ່ມງານເນາະມື້ນີ້. ທາງນັ້ນກໍຈະເປັນພະແນກແຕ່ງຢູ່ຄົວກິນພີ່ນ້ອງເອີຍ. ໂອ້ ນ້ອງພອຍກໍມາ. ຕອນນີ້ເພິ່ນກະຈັດໂຕະຈັດຕັ່ງແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ. ຫຼັງຈາກຈັດໂຕະຈັດຕັ່ງແລ້ວຮຽບຮ້ອຍ ຄືນາດີກໍຈະໄດ້ໄປວຽກຄືເກົ່າພີ່ນ້ອງ. ໂອ້ ປ້າຈ້ອຍນີ້ແມ່ນງານໃດກໍບໍ່ພາດພີ່ນ້ອງເອີຍ. ພິ່ນກໍມາຂາຍຂະໜົມຄືເກົ່າພີ່ນ້ອງ ບໍ່ວ່າຈະເປັນງານດອງງານບຸນ. ດຽວໄປເບິ່ງເພິ່ນຂາຍຫຍັງແດ່ເນາະ. ກໍມີສາລີຫຼາຍຢ່າງຢູ່ພີ່ນ້ອງ. ສະບາຍດີລູກ ສະບາຍດີ. ນ້ອງອາລິສາກໍມາຂາຍຂະໜົມຊ່ວຍປ້າເພິ່ນນຳພີ່ນ້ອງເອີຍ. ຢ່າວ່າແຕ່ມາຂາຍ ມາກິນນຳຫັ້ນແຫຼະ. ມື້ນີ້ນ້ອງອາລິສາມາຂາຍຂະໜົມຊ່ວຍປ້າເພິ່ນນຳໄດ໋ ເພິ່ນໄດ໋. ຕ້ອງຂໍອະໄພນຳຫຼາຍໆ ທີ່ຕອນນີ້ເຂີຍນາດີຕ້ອງພາກສຽງເອົາເນາະພີ່ນ້ອງ ກໍຍ້ອນວ່າມັນຜິດລິຂະສິດພີ່ນ້ອງເອີຍ. ຊ່ວງນີ້ມັນມີເພງຕອນນີ້ ກໍເລີຍຕ້ອງໄດ້ພາກສຽງເອົານຳ. ເຄື່ອງຂາຍປ້າຈ້ອຍກໍມີປະມານນີ້ລະພີ່ນ້ອງເອີຍ ກໍມີຫຼາຍຢ່າງຢູ່ ບໍ່ວ່າຈະເປັນຂະໜົມ ໝາກໂມ ສາລີ ຂອງແກ້ມ ຂອງຄົນຂີ້ເມົາເນາະ. ຫຼັງຈາກເພິ່ນກິນເບຍກິນຫຍັງຫຼາຍຢ່າງເມົາແລ້ວ ກໍເພິ່ນກໍຈະມາຊື້ຂອງແກ້ມອັນນີ້ໄປກິນກັບ. ແຕ່ວ່າເຂີຍນາດີນີ້ແມ່ນບໍ່ໄດ້ຢູ່ຫຼິ້ນນຳເພິ່ນແລ້ວພີ່ນ້ອງ ກໍຈະໄດ້ໄປວຽກແລ້ວ. ຫຼັງຈາກເລີກວຽກເລີກງານມາພຸ້ນແຫຼະ ເຂີຍນາດີຈັ່ງຊິໄດ້ມາຫຼິ້ນນຳ ເປັນຕອນສວາຍຕອນທ່ຽງພຸ້ນແຫຼະ ກະກາຍມາກິນເຂົ້າເລີຍ. ແຕ່ວ່າຕອນນີ້ຂໍໂຕໄປທຳງານກ່ອນພີ່ນ້ອງເອີຍ ດຽວມັນຈະສວາຍ. ເພາະຕອນນີ້ເຂີຍນາດີກໍກຽມເຄື່ອງມາແລ້ວລຽບຮ້ອຍແລ້ວແຫຼະ. ຕອນນີ້ກໍຕາເວັນກໍຊິສວາຍລະ. ເອົາໄວ້ເຈີກັນຕອນທ່ຽງພີ່ນ້ອງ ດຽວຈະມາເກັບເອົາພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມອີກເທື່ອໜຶ່ງເນາະ. ສຳລັບຕອນນີ້ແມ່ນໄປວຽກກ່ອນພີ່ນ້ອງເອີຍ. ສະບາຍດີ. ໂອ້ ນ້ອງພອຍພີ່ນ້ອງ ນ້ອງພອຍມາເປັນຜູ້. ໂອ້ ແນວຂັບບັດນີ້ງາມເດີເວີຍ ຫຼູຫຼາຕິ ບໍ່ເຄີຍເຫັນເວີຍ. ໂອ້ ຄົນມາຫຼາຍແລ້ວພີ່ນ້ອງ ເປັນບັນຍາກາດຕອນສວາຍໆ. ເຂີຍນາດີຫາກໍເລີກວຽກມາພໍດີ. ດຽວເຮົາເມືອປ່ຽນຊຸດປ່ຽນຫຍັງກ່ອນພີ່ນ້ອງ ຈຶ່ງຈະມານັ່ງຫຼິ້ນນຳເຂົາເຈົ້າຈັກໜ້ອຍ. ຍິ້ມໆ. ນ້ອງພອຍ ແລະ ນ້ອງໃຫຍ່ພີ່ນ້ອງ ເປັນຜູ້ຮັບບັດ. ບັນຍາກາດໃນງານ ນີ້ພີ່ນ້ອງເຈົ້າສາວ. ໂອ້ ອັນເຈົ້າບໍ່ໄດ້ບອກໜິງມານຳບໍ່? ມາແລ້ວ ມາບໍ່? ເຈົ້າຢູ່ໃສ? ແຕ່ເຂົາໃຫ້ຮັບບັດ ແຕ່ເຂົາມາບໍ່ ເຂົາມາບໍ່ ແຕ່ວ່າບອກເນາະ ບອກ ເຊີນ ບໍ່ ຄິດວ່າເພິ່ນມາ. ເຈົ້າສາວເມົາພີ່ນ້ອງ ເຈົ້າສາວ. ເຮົາຫາເຈົ້າບ່າວແດ່ຢູ່ ເຈົ້າໃຈຈັ່ງໃດນີ້? ໂອ້ຍ ຢ່າເຜົາເຫຍເດີຊ່ວງນີ້. ມ່ວນສາກ່ອນເດີ. ເຊີນເດີ ເຈົ້າບ່າວເຮົາຢູ່ຈອງໃດຈັ່ງໃດກັນນີ້? ເຈົ້າສາວມາຫຼໍ່ແລ້ວເຈົ້າພີ່. ຮອບນີ້ຈັດເປັນກຽດໃຫ້ແກ່ເຈົ້າບ່າວ ແລະ ເຈົ້າສາວເນາະພີ່ນ້ອງ. ເປັນຈັ່ງໃດເຈົ້າບ່າວເຮົາ? ຢ່າພາເມົາ ຢ່າພາອັນນັ້ນເດີ. ຈະໄດ້ເມົາແລ້ວລະ. ໂອ້ຍ ເຈົ້າສາວນີ້ໂຍ ຕອນນີ້ເຈົ້າສາວຫາເຈົ້າບ່າວຢູ່ລົງກັນແລ້ວ. ເອົາ ເຊີນເດີ ເຈົ້າບ່າວເຈົ້າສາວເຮົາ. ກອດຄໍດຽວສາກ່ອນ ກອດຄໍດຽວສາກ່ອນ. ເອົາ ເຈົ້າບ່າວຫອມແກ້ມເຈົ້າສາວໄປນີ້ ໜຶ່ງ ສອງ ສາມ. ຫອມໄວແທ້ໂດຍ. ເອົາ ກູສົກໄປເດີ. ເອົາ ບາດນີ້ເຈົ້າສາວຫອມແກ້ມເຈົ້າບ່າວ ໄປດີກອດຄໍແມ່ເຈົ້າສາວເອີຍ. ກອດຄໍເຈົ້າບ່າວແມ່. ອາຍ ຢ່າອາຍ ຢ່າອາຍ ເປັນອາຍແລ້ວບໍ່ໄດ້ລູກໄດ້ຫຼານເດີ. ສະຕິ ຫອມ ໜຶ່ງ ສອງ ສາມ. ເອົາ ຫອມຄ້ອຍເດີ ເນາະ. ເອົາ ບາດນີ້ກະເປີດໂຊໃຫ້ເພິ່ນ ເພງ ຕອນນີ້ກະໄດ້ຮອດໂມງຮອດເວລາເຂີຍນາດີແລ້ວພີ່ນ້ອງເອີຍ, ກະຊິໄດ້ໄປວຽກແລ້ວ ບາດນີ້ຮອດໂມງຮອດຍາມແລ້ວ. ກະສຳລັບໃນງານດອງມື້ນີ້ກະເຂີຍນາດີກະມາເກັບເອົາພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ເອົາໄວ້ຊ່ຳນີ້ເນາະພີ່ນ້ອງເນາະ, ສຳລັບ EP ໜ້າກະຊິໄດ້ມາໃໝ່. ອັນນີ້ກໍເປັນພາບລວມໆ ງານດອງຢູ່ທີ່ບ້ານນາດີ ພີ່ນ້ອງເອີຍ. ກະເປັນບັນຍາກາດທີ່ແບບວ່າມີຄວາມມ່ວນຊື່ນ ແລ້ວກະ ໂອ້ຍ ສຸດຍອດເລີຍພີ່ນ້ອງເອີຍ. ເພາະວ່າຊາວບ້ານນາດີນີ້ ແຕ່ລະຄົນນີ້ມີແຕ່ຄົນມັກມ່ວນທັງນັ້ນ. ອັນນີ້ທີມງານສາວໆ ສາວພອນ ກັບຄືນບ້ານນາ ທຸກວັນຢືນຄອຍຢູ່ແຄມທາງ ດ້ວຍໃຈໂຫຍຫາອາວອນ ບໍ່ຄິດຮອດເຂົາ ກາງຄືນຍັງບໍ່ໄດ້ນອນ. ຕອນນີ້ເຂີຍນາດີກໍກຳລັງຍ່າງເມືອພີ່ນ້ອງເອີຍ ເມືອທີ່ຈະກຽມໄປວຽກເໝືອນເດີມ ງານເກົ່າງານເດີມເຂີຍນາດີ. ກະສຳລັບໃນການໄປເກັບເອົາພາບບັນຍາກາດໃນງານດອງຢູ່ທີ່ບ້ານນາດີມື້ນີ້ ກະປະມານນີ້ພີ່ນ້ອງເອີຍ. ກະມີຄວາມມ່ວນຊື່ນ ແລ້ວກະຄົນກະຫຼາຍຢູ່ ເອົາບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ກະໄປບໍ່ຫຼາຍກໍໜ້ອຍເນາະພີ່ນ້ອງເນາະ. ມື້ໜ້າກໍຍັງຊິມີອີກຢູ່ພີ່ນ້ອງ ງານດອງລຽນກັນເລີຍ 26 27 28 ກໍມີອີກ ລຸງຕ້ອມວ່າ. ຊ່ວງນີ້ເຄື່ອງສຽງລຸງຕ້ອມໜ້າຈະໄດ້ອອກງານດຸຢູ່ດອກພີ່ນ້ອງເອີຍ. ແຕ່ສຳລັບຕອນນີ້ແມ່ນເຂີຍນາດີກະຊິໄດ້ໄປວຽກກ່ອນເນາະພີ່ນ້ອງເນາະ. ສຳລັບ EP ນີ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນ. ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວພົບກັນໃໝ່. ບາຍບາຍ.